ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນໝົດສູ່ຜູ້ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈະມັນອີກແລ້ວ. ຕອນນີ້ເວລາກໍປະມານ 8 ໂມງເນາະ ຕື່ນປະມານ 8 ໂມງ ແຕ່ລະມື້ 8 ໂມງ 8 ໂມງກວ່າ ຕື່ນມາແມ່ນ້ອງໂຕໂນ່ກໍຕຽມຂອງ ຕຽມຜັກເນາະ ສ່ວນບ່າວຈະມັນກໍປະເພດທອດ ແລ້ວກໍເຮັດກັບອາຫານໄທ. ແມ່ນ້ອງໂຕໂນ່ເພິ່ນກໍຫັນຫຍັງ? ຂ່າ ຂ່າອ່ອນ. ສະບາຍດີແມ່ນ້ອງໂຕໂນ່. ໂດຍ ສະບາຍດີ. ຢາກຫຍັງກໍໄດ້ກິນເນາະ ຢູ່ນີ້ເນາະ. ມື້ນີ້ນ້ອງຊິຊື້ໝາກໄມ້ມາໃຫ້ກິນ. ຊື້ໝາກໄມ້ ຢາກໝາກເງາະ ຢາກໝາກພ້າວ ໝາກພ້າວຫອມມາຢາກ. ຢາກຫຍັງກໍໄດ້ກິນ ຄິດຮອດແມ່ເຖົ້າຄຳ ພໍ່ເຖົ້າຄູນ ແມ່ເຖົ້າແກ້ວເດ້ເນາະ ກິນແຕ່ແນວແຊບໆ ຄິດຮອດໂຕໂນ່ກັບແມ່ບ່າວ ແມ່ສາວຫຼ້າໃຫຍ່ ຄິດຮອດເຂົາທີ່ບໍ່ມີກິນ ແຕ່ລະມື້ເຫຼືອຂອງຢູ່ຂອງກິນເນາະ ຫຼາຍ ກິນຈົນບໍ່ຫວັ່ນບໍ່ໄຫວ ຢາກຫຍັງກໍໄດ້ກິນ. ຂໍແຕ່ເອີ່ຍເພິ່ນຊື້ມາໃຫ້ກິນໂລດ ເຖົ້າແກ່ກໍໃຈດີ. ສັບຂ່າວແຕ່ເຊົ້າ ແມ່ນ້ອງໂຕໂນ່ເພິ່ນກໍຕົ້ມຫຍັງໄວ້? ຕົ້ມຂີ້ເຫຼັກ ຕົ້ມຂີ້ເຫຼັກເນາະ. ຈະໃຫ້ເບິ່ງເນາະ ແກງຂີ້ເຫຼັກຢູ່ພີ້ເນາະ ຄັນຢູ່ບ້ານເຮົາແລ້ວມັນຕົ້ມ ຕົ້ມແລ້ວກໍຕ້ອງຕຳ ຫຼືວ່າປັ້ນເນາະ. ອັນນີ້ຢູ່ພີ້ແລ້ວເພິ່ນແກງຂີ້ເຫຼັກເປັນໃບເລີຍເດ້ ແກງໃສ່ໝໍ້ແລ້ວກໍໃສ່ໜັງງົວເນາະ. ກໍຄ້າງນ້ຳໄວ້ ອັນນີ້ປະເພດຟັກທອງ ແລ້ວກໍພິກຫຍວກ ໄວ້ໃສ່ອັນ ຫັນໃສ່ປະເພດຜັດເນາະ ຜັດຊ່າ ຜັດຫຍັງ ຜັດຊ່າປາດຸກ ກົບ ອີ່ຫຍັງຕ່າງໆ. ຂ່າອ່ອນນີ້ເອົາໄວ້ໃສ່ອັນ ຂ່າໄກ່ ແລ້ວກໍຕົ້ມປາ ຕົ້ມໄກ່ ຕົ້ມໄກ່ໃບມະຂາມ. ເມນູແຕ່ລະມື້ກະເຮັດຄືເກົ່າ ຄືເຮົາເຄີຍເຮັດເນາະ ມາແບບວ່າກະບໍ່ໄດ້ຍາກນະ ເພາະເຮົາເຄີຍເຮັດມາກ່ອນ. ອາຊີບເກົ່າຂອງບ່າວຈະໝ່ຳກັບແມ່ນ້ອງໂຕໂນ່ ກະເລີຍບໍ່ໄດ້ຍາກ ຂາດແຕ່ທຶນເນາະ. ຄັນມີທຶນກະເປີດຮ້ານນ້ອຍໆ ຢູ່ບ້ານ ຢູ່ໃນຕະຫຼາດຫຼັກ 8 ມີທຶນມີລົດຈັກຄັນໜຶ່ງ ພໍລົງຕະຫຼາດຊື້ເຄື່ອງຊື້ຂອງ ເຮັດຂາຍຊີ້ກະໄດ້. ຕໍ່ໄປອາຍຸມາກຂຶ້ນ ອາຍຸຫຼາຍຂຶ້ນແລ້ວ ອາດຊິໄດ້ຢູ່ບ້ານ ຂໍເວລາ ຂໍໃຫ້ທຸລະກິດເຖົ້າແກ່ເພິ່ນແບບໄປໄດ້ດ້ວຍດີ ດຳເນີນໄປປະມານ 2 ປີເນາະ. ເພາະວ່າອີ່ຫຍັງເຮົາກໍບໍ່ໄດ້ເສຍເດ້ ຄືວ່າໂຊກດີເດ້. ຫຼາຍຄົນໄດ໋ມາເຮັດງານຄ່າແຮງ ແລ້ວກໍຫ້ອງເຊົ່າເຂົາຊື້ ອັນນີ້ບໍ່ໄດ໋ ຄືບ່າວຈະໝ່ຳມາຢູ່ ກັບໄປກັບມາປະມານ 20 ກວ່າປີ ໄປທຳງານມາ. ສ່ຳບ້ານບ່າວຫັ້ນແຫຼະ ມາກໍ ຕອນນີ້ກໍເພິ່ນກໍສັບອັນຂ່າອອກແລ້ວ ເຮົາກໍມາຕັດ ເພື່ອໄວ້ໃສ່ຜັດ ໃສ່ເມນູຕ່າງໆ ໃສ່ໄດ້ຫຼາຍຢ່າງ ໃບມະກູດໃສ່ໄດ້ທຸກເມນູ. ປະເພດອາຫານໄທໃສ່ ອັນນີ້ແຕ່ງໜ້າມັນ ພິກຫຍວກ ອັນນີ້ຟັກທອງ ອັນນີ້ແກງໜໍ່ໄມ້ ແກງເຫັດບໍ ແກງເປີນັ້ນແຫຼະເຂົາເອີ້ນ. ແມ່ນ້ອງໂຕໂນ່ທຳມັນອີສານ ສ່ວນບ່າວຈະໝ່ຳທຳອາຫານໄທ ເພາະມັນມີສູດເນາະ ກໍ ລວມກັນ ສູດລວມກັນເລີຍ. ຜັດຫອຍບໍ ຜັດຫອຍ ອັນນີ້ຂ້າງນອກ ອາຊີບ ແກງໜໍ່ໄມ້ ຜັດຫອຍ ຂາໄກ່ ລວມກັນ ແກງຂີ້ເຫຼັກ ແກງໜໍ່ໄມ້ ແກງເຫັດ. ຂາດແຕ່ທຶນ ພວກບ່າວຈະໝ່ຳກໍເປັນໄດ້ຫຼາຍຢ່າງເນາະ. ຂາຍຫຍັງກໍຄືວ່າໄດ້ຂາຍຢູ່ພີ້ ເກືອບໝົດທຸກມື້ ຂາຍດີຄູ່ມື້ ແທບຈະບໍ່ໄດ້ນັ່ງ ລຽກຕະຫຼອດ ລຽກລູກຄ້າ. ບາງເທື່ອເຮົາເມື່ອຍລຽກ ເຮົາກໍເວັ້ນວັກນຳ ລຽກຕະຫຼອດ. ຄັນບໍ່ເອີ້ນລູກຄ້າ ເພິ່ນກໍບໍ່ຢາກຊື້ເນາະ. ເພິ່ນບໍ່ຢາກຊື້ໃດ ເພາະເຮົາຕ້ອງໄດ້ລຽກລູກຄ້າຕະຫຼອດ. ບາງຄັ້ງອັນແມ່ FC ເຫັນວ່ານັ່ງຫຼິ້ນ ບໍ່ ຄືເພິ່ນບໍ່ໄດ້ແບບ ເພິ່ນບໍ່ໄດ້ເວົ້າ ມີແຕ່ເຮົາອັນຢາກຂາຍ ເຮົາກໍຕ້ອງປະຕິບັດຕາມ ລຽກລູກຄ້າຕະຫຼອດ. ແຕ່ກັບເຂົ້າເຮົາມັນແຊບ ເພິ່ນກໍບໍ່ຢາກຊື້. ເພາະວ່າຫຼາຍຄົນມັນກິນມັນກໍແຊບຫຼາຍວ່າ ອະລ່ອຍມາກຄັບພີ່. ຄັນມາ ຄັນຢູ່ບ້ານນີ້ ໂອ້ ບ່າວຈະໝ່ຳມີສູດ ກໍບໍ່ໄດ້ເຄີຍບອກໃຜເດ້ ເພາະວ່າຂາດແຕ່ທຶນນັ້ນແຫຼະ ຕ້ອງຫາທຶນກ່ອນ ແລ້ວມາຢູ່ບ້ານ ຂາຍຂອງຢູ່ຕະຫຼາດຫຼັກ 8 ມີລົດຄັນໜຶ່ງ ຄ້າຂາຍແບບຊີ້ ຢູ່ກັບລູກກັບຄອບຄົວ ຢູ່ກັບແຕ່ນ້ອງກັບແມ່ ນັບມື້ແມ່ກໍເຖົ້າແລ້ວ. ອັນນີ້ບ່າວຈະໝ່ຳກໍຍັງພໍໄປໄດ້ມາໄດ້ກັບແມ່ນ້ອງໂຕໂນ່ ເພື່ອອີກ 5 ປີ 10 ປີນີ້ກໍສຸຂະພາບກໍຈັກຊິເປັນຈັ່ງໃດ ກໍຢ້ານບໍ່ໄດ້ມານັ້ນແຫຼະ. ຂໍເວລາອີກຈັກ 2 ປີ ຫຼື 3 ປີ ເພາະທຸກຢ່າງເຮົາເກັບຢ່າງດຽວເດ້ ໝົດເດືອນໝົດເງິນ. ຢ່າງຂີ້ຮ້າຍກໍມີແຕ່ໃຫ້ອັນແມ່ເຖົ້າ 2000 ໃຫ້ໂຕໂນ່ 3000 ເດືອນລະ 5000 ແຄ່ນັ້ນເອງ. ເຫຼືອນັ້ນບ່າວຈະໝ່ຳກັບແມ່ນ້ອງໂຕໂນ່ກໍເກັບທ້ອນໂຮມເນາະ ຂອງກິນຢູ່ນຳເພິ່ນໝົດ ຢາກຫຍັງເພິ່ນກໍຊື້ມາໃຫ້ກິນ ຢາກລາບເນື້ອ ກ້ອຍເນື້ອ ຊອຍຈຸ ໂອ້ຍ ຈົນບ່າວຈົນບໍ່ເຫຼືອ. ມາແລກໆນີ້ບ່າວກິນຫຼາຍເດ້ ສອງສາມເບິ້ນ ເບື່ອອາຫານແຫຼະ ຄິດຮອດຜູ້ເພິ່ນບໍ່ມີກິນ. ຢ່າງເຊັ່ນຄືແມ່ເຖົ້າຄຳ ເຫັນເພິ່ນເຮັດໄດ້ຕູບໃໝ່ເນາະ ກໍດີໃຈ ຄືພໍ່ເຖົ້າຄູນ ປ້ານາງເພິ່ນເບິ່ງເຮືອນເບິ່ງຊານໃຫ້ ພັດເມືອກໍຊື້ໝາກໄມ້ໝາກຕອກມາຝາກເພິ່ນນັ້ນລະ. ສູ້ຈັ່ງໃດຄົນເຮົາ ຢູ່ບ້ານເພິ່ນເມືອງເພິ່ນຕ້ອງອົດຕ້ອງທົນເດ້ ຕ້ອງດຸຕ້ອງໝັ່ນ ດຸຄູນສອງ ຕ້ອງຂະຫຍັນອົດທົນ ຕື່ນເດິກລຸກເຊົ້າ ທ່ຽງຄືນທຸກວັນທຸກມື້. ນີ້ແຫຼະ ຕື່ນມານີ້ ບ່າວຈະໝ່ຳກໍຍັງຖ້າຂອງມາແຕ່ຕະຫຼາດໄທເນາະ ເພິ່ນໄປຊື້ຂອງສົດ ໄປຂອງສົດມານຳຫຼັງ ເພື່ອເຮົາມາທອດປາດຸກ ຕົ້ມໄກ່ ຕົ້ມຂາໝູ ຕົ້ມຍຳຂາໝູ ຕົ້ມໄກ່ໃບມະຂາມ. ອັນນີ້ ອັນນີ້ໃຫ້ແມ່ນ້ອງໂຕໂນ່ເພິ່ນກໍເຮັດໜ້າທີ່ຂອງເພິ່ນເນາະ ບໍ່ໄດ້ມີໃຜບັງຄັບເນາະ ເຮັດວຽກຄືແບບເພິ່ນປ່ອຍໃຫ້ເຮັດແບບ ເພາະວ່າເຮົາເຮັດໄດ້ ກໍເຮັດ ມີແຕ່ເພິ່ນເບິ່ງນຳບາງສິ່ງບາງຢ່າງ. ໂອເຄເນາະ ມາຮອດນີ້ບ່າວຈະໝ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດອັນໃດປະສົບຜົນສຳເລັດໃນໜ້າທີ່ການງານ ໄປໃສມາໃສຕະຫຼອດປອດໄພເດີ. ຝາກເປັນກຳລັງໃຈໃຫ້ແມ່ນ້ອງໂຕໂນ່ ແລະ ບ່າວຈະໝ່ຳເນາະ ກົດຕິດຕາມ ກົດໄລ ກົດແຊ ຢ່າລືມກົດກະດິ່ງດ້ວຍນະຄັບ. ສະຫວັດດີຄັບແມ່ນ້ອງໂຕໂນ່ ສະຫວັດດີຄັບ. ໜ້າຢາກເຕັມເນາະ ຢາກຫຍັງກໍໄດ້ກິນ ແຕ່ນອນເດິກ ຄືເຮົາຍັງບໍ່ທັນຊິນ ນອນເດິກນັ້ນລະ. ອັນນີ້ຄືບ່າວຈະໝ່ຳ ປະມານປິດຕະຫຼາດກະປິດຮ້ານກະປະມານ 2 ທຸ່ມ 20 ເພື່ອເຮົາມາຮອດບ້ານກະປະມານ 3 ທຸ່ມ ເພື່ອລ້າງກະທະລ້າງຖາດ ກະປະມານ 3 ທຸ່ມເຄິ່ງ ບ່າວຈະໝ່ຳກະອາບນ້ຳ ແລ້ວກະ 4 ທຸ່ມບ່າວຈະໝ່ຳກະນອນ ນອນແຕ່ເວັນເນາະ ແຕ່ລະມື້ ບໍ່ເອົາແຮງ ເພາະບ່າວຈະໝ່ຳແບບເປັນຄົນທີ່ເມື່ອຍງ່າຍນະ. ຕ່ຕ້ອງອົດທົນເພື່ອທຶນ ເພາະນັບມື້ເຮົາກະ ແມ່ນ້ອງໂຕໂນ່ກະອາຍຸມາກຂຶ້ນແລ້ວ ມາຈຳບຳກະເພີ່ມຂຶ້ນ ເຮົາກະຢາກຢູ່ບ້ານຢູ່ຊ່ອງ ຢາກຢູ່ກັບຄອບຄົວ ຢູ່ກັບລູກກັບເຕົ້າ. ຄັນມີທຶນເຮົາເຮັດເຮົາຫາມີອາຊີບ ຄືເຮົາຄ້າຂາຍ ເຮົາມືເຮົາກໍມີອາຊີບ ຂໍພຽງແຕ່ມີທຶນເນາະ ລົງຕະຫຼາດ ມີລົດຈັກຄັນໜຶ່ງປະມານ 2-3 ແສນ ລົດປິກອັບຄັນໜຶ່ງ ພໍໄດ້ຊື້ຂອງ. ຄວາມຝັນນະ ຝັນໄວ້ຊື່ເດີ ຍັງບໍ່ທັນໄດ້ດອກ ບັດມັນກໍຝັນ ຕື່ນມາກໍຝັນຊື່ໆດອກ ແຕ່ວ່າ ຫາຍໄປຄວາມຝັນ. ແຕ່ມັນກໍເຮັດໃຫ້ບ່າວຈຳໝ່ຳຮຶດສູ້ ແລະ ມີແຮງຜັກດັນ ເຮັດໃຫ້ສູ້ອົດ ຢ່າຂີ້ລ້າຍ ຂໍເວລາ 2 ປີ ບ່າວຈຳໝ່ຳຕ້ອງອົດທົນໃຫ້ໄດ້ ຖ້າໃຫ້ທຸລະກິດເພິ່ນໄປດ້ວຍດີ. ປົກກະຕິຂາຍຄູ່ມື້ນີ້ຄືປົກກະຕິ ຂາຍພໍໄດ້ຢູ່. ຈັ່ງໃດກະຊິໄດ້ໄປເຮັດວຽກກ່ອນເນາະ ຕອນນີ້. ນີ້ແຫຼະ ບັນຍາກາດ ຕື່ນເຊົ້າມາກະເຮັດວຽກ ຄ່ຳມາແລ້ວກະນອນ ຕື່ນມາທຳງານ ເພາະເຮົາຍັງມີຄວາມຝັນ ແລະ ເປົ້າໝາຍຢູ່. ຊ່ວງນີ້ໜ້າແມ່ນ້ອງໂຕໂນ່ກໍເຕັມເລີຍ ເຕັມ ກິນບໍ່ຂາດສົບຂາດປາກ.